ໃດເກາະ ເຈົ້າວ່າຫຍັງເກາະ? ຄັນບໍ່ໄປ ໂດຍ ຄັນບໍ່ໄປຫາເອງກໍບໍ່ໄດ້ກິນ. ໂອ້ຍ ກໍຄືວ່າພີ່ນ້ອງເອີຍເນາະ ຢູ່ບ້ານນອກບ້ານນາເຮົາ ຄັນບໍ່ຫາກໍບໍ່ໄດ້ກິນ ບາດນະພີ່ນ້ອງເອີຍເນາະ. ເຄີຍຄິດນ້ອຍໃຈບໍ່ວ່າ ໂອ້ ເຮົາເກີດມາຊາດດຽວຄືມາເປັນແນວນີ້ແທ້? ໂດຍ ຄິດ ແຕ່ຄວາມຈິງຢາກໃຫ້ແບບ ບໍ່ຢາກໃຫ້ພໍ່ກັບແມ່ເຮັດຫຍັງ ບໍ່ຢາກໃຫ້ພໍ່ກັບແມ່ລຳບາກ. ຂ້ອຍຢາກເຮັດເພື່ອແມ່ທຸກຢ່າງ ແຕ່ຂ້ອຍເຮັດບໍ່ໄດ້. ພີ່ນ້ອງເອີຍເນາະ. ສະບາຍດີເດີພໍ່ແມ່ພີ່ນ້ອງເນາະ ໝົດທຸກຄູ່ທຸກຄົນພີ່ນ້ອງເອີຍເນາະ. ມາພົບກັບມາພໍ້ກັບບ່າວນິວອີກແລ້ວພີ່ນ້ອງເອີຍເນາະ. ຊ່ວງຄ່ອຍຄ່ຳລົງແລງເດີພີ່ນ້ອງເດີ ຢູ່ທີ່ບ້ານທີ່ເຮືອນສາວຕິກພີ່ນ້ອງເອີຍເນາະ ສາວຕິກ ຫຼືວ່າສາວແມ່ຮ້າງເນາະພີ່ນ້ອງເນາະ. ນີ້ແຫຼະ ຢູ່ທາງບ້ານເທີມໃຫຍ່ພີ່ນ້ອງເອີຍເນາະ. ບັດນີ້ກະມາກັບອ້າຍດີສອງຄົນເນາະພີ່ນ້ອງເນາະ. ບັດນີ້ກໍຍິນດີຕ້ອນຮັບໝົດທຸກຄູ່ທຸກຄົນເດີພີ່ນ້ອງເດີເນາະ ທີ່ເຂົ້າມາຮັບຊົມຄລິບບ່າວນິວເນາະພີ່ນ້ອງເນາະ. ໂອ້ ຍ່າງມາແຕ່ເຮືອນສາວພອນພຸ້ນພີ່ນ້ອງເອີຍເນາະ ຫອບຫຼາຍເຕີບ ບ່າວນິວກໍໄດ້ພີ່ນ້ອງເອີຍເນາະ. ມາຮອດເຮືອນສາວຕິກເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ໂຕ ຢູ່ກັບໃຜເດ້ສາວຕິກເນາະພີ່ນ້ອງເນາະ. ໄປ ຂຶ້ນໄປຫາສາວຕິກກັນເລີຍເດີພີ່ນ້ອງເດີ. ເປັນຈັ່ງໃດເດ້ເນາະ ພະຍາດພະຍາວເພິ່ນໄຄແນ່ລົງແລ້ວບໍ່ເນາະພີ່ນ້ອງເນາະ. ຂໍຂຶ້ນເຮືອນຂຶ້ນຊານແດ່ເດີ ສາວຕິກ ສາວຕິກ ພີ່ນ້ອງເອີຍ ຢ້ຽມລາວ. ຫາແຕ່ມາບໍ່? ໂດຍ ຫາແຕ່ມາແຕ່ໄຮ່ບໍ່? ສະບາຍດີເດີສາວຕິກເນາະ. ຄືມາເຮັດອອຍລອຍແທ້ເດ້ມື້ນີ້ພີ່ນ້ອງເອີຍເນາະ. ຫາແຕ່ມາແຕ່ໄຮ່ແຕ່ສວນບໍ່ສາວຕິກ? ໂດຍ ເປັນໃດ ສຸຂະພາບເຂັ້ມແຂງຄືເກົ່າບໍ່? ໄຄແນ່ກວ່າເກົ່າບໍ່? ບໍ່ໄຄ. ພີ່ນ້ອງເອີຍ ກັບມາເຈັບ ເຈັບອີກຄືເກົ່າ. ເຈັບກວ່າເກົ່າ. ໂດຍ ເຈັບຄໍບໍ່? ຄືວ່າພີ່ນ້ອງອາດຈະຮູ້ເນາະພີ່ນ້ອງເນາະ ສາວຕິກກໍເປັນໂລກໄທຣອຍພີ່ນ້ອງເອີຍເນາະ. ເປັນຈັ່ງໃດເລື່ອງສາມອກສາມີ? ຮະ? ຄັນວ່າບໍ່ໄດ້ກໍບໍ່ເປັນຫຍັງເນາະພີ່ນ້ອງເນາະ. ອ່ະ ບັດນີ້ມາກໍບໍ່ມີຫຍັງມາຝາກຫຼາຍເດີສາວຕິກເດີ. ຂະໜົມນີ້ແຫຼະ ໂອຣີໂອບໍ່ ຫຼືຫຍັງ? ອ່ະ ເນາະ ບັດນີ້ກໍເວົ້າງ່າຍໆ ພີ່ນ້ອງເອີຍເນາະ ບັດນີ້ກໍບໍ່ມີເງິນມີຄຳປານໃດພີ່ນ້ອງເອີຍເນາະ. ມັກຢູ່ບໍ່ຂະໜົມນີ້? ມັກແຫຼະເນາະ ຂອງແຊບ ຂອງແຊບຈະບໍ່? ຍິ້ມຫົວເກັ່ງຂະໜາດພີ່ນ້ອງເອີຍ. ເຮັດເອົາກ້ອງຢູ່ພີ່ນ້ອງເອີຍເນາະ ເພິ່ນສາວນ້ອຍ ສ່ຳນ້ອຍພີ່ນ້ອງເອີຍເນາະ. ບັດນີ້ມາຢ້ຽມມາຢາມເພິ່ນ ມື້ນີ້ກໍໄດ້ ບໍ່ໄດ້ມາຫຼາຍມື້ເດ້ເນາະ ບັດນີ້ກໍໄດ້ ໄດ້ບໍ່ ສອງສາມທິດກວ່າ ບໍ່ຮອດສອງສາມທິດ ປະມານ 2 ອາທິດນີ້ແຫຼະ 2 ທິດເນາະ. ໂດຍ ບໍ່ໄດ້ມາທາງບ້ານເທີມໃຫຍ່ກໍຫຼາຍມື້ຫຼາຍເວັນແລ້ວພີ່ນ້ອງເອີຍເນາະ. ສາວພອນກໍບໍ່ໄດ້ມາຫາເຫິງແລ້ວ ໄປຢ້ຽມສາວພອນມາມື້ກີ້ນີ້ກໍໄດ້ ບັດນີ້ກໍໄດ້ເນາະ ໄດ້ມາຢ້ຽມນ້ອງເພິ່ນຢູ່ທາງນັ້ນ ແລ້ວກໍ ໂອ້ ເຫັນສາວຕິກຢືນຢູ່ກໍ ໂອ້ ມາແວ່ເບິ່ງສາວຕິກແດ່ພີ່ນ້ອງເອີຍເນາະ. ມາກັບອ້າຍດີບັດນີ້ກໍໄດ້ ສອງຄົນ. ເປັນຈັ່ງໃດສາວຕິກ ກິນເຂົ້າກິນນ້ຳແລ້ວບໍ່? ຍັງບໍ່ກິນ. ໂດຍ ໄດ້ຫຍັງກິນມື້ແລງ? ໄດ້ໜໍ່ໄມ້. ໜໍ່ໄມ້ ໄປຫາເອງບໍ່? ໂດຍ ພີ່ນ້ອງເອີຍເນາະ ງາມ ງາມ ບໍ່ແມ່ນວ່າງາມລ້າເດ້ພີ່ນ້ອງເອີຍເນາະ ງາມດຸພ້ອມ. ຕາຍແລ້ວບັດນີ້ພີ່ນ້ອງເອີຍເນາະ ເຂີນລະ. ນບໍ່ໄປຫາກໍບໍ່ໄດ້ກິນ. ຄືວ່າເນາະ. ຖ້າລາວພ້ອມກໍບໍ່ຮູ້ວ່າຊິກິນຫຍັງ. ເຮັດແຕ່ເສື້ອນີ້. ອັນໃດເກາະ ເຈົ້າວ່າຫຍັງເກາະ? ຄັນບໍ່ໄປ ໂດຍ ຄັນບໍ່ໄປຫາເອງກໍບໍ່ໄດ້ກິນ. ໂອ້ຍ ກໍຄືວ່າພີ່ນ້ອງເອີຍເນາະ ຢູ່ບ້ານນອກບ້ານນາເຮົາ ຄັນບໍ່ຫາກໍບໍ່ໄດ້ກິນພີ່ນ້ອງເອີຍເນາະ. ໂດຍ. ບໍ່ຄືໃນເມືອງເດ້ເນາະ ໃຊ້ເງິນແລ່ນອອກໄປຕະຫຼາດໂລດພີ່ນ້ອງເອີຍເນາະ. ແຖວບ້ານນອກມີເງິນກໍບໍ່ໄດ້ກິນຄືເກົ່າ. ຊິໄດ້ກິນກໍແບບແຕ່ມີແຕ່ໜໍ່ໄມ້ບົງຢ່າງດຽວ ຢ່າງອື່ນກໍບໍ່ໄດ້ກິນ. ເຈົ້າຫາບໍ່? ໂດຍ. ກະລຳບໍ່? ໂດຍ. ຊີ້ນໄກ່ກໍກິນບໍ່ໄດ້? ຊີ້ນເປັດ? ຢ່າງທີ່ມັນແບບມີນ້ຳໝອກນ້ຳມັນຫັ້ນນະ. ປາທູເດ້? ໂດຍ ກິນປາທູມັນກິນບໍ່ໄດ້ ມັນຖືກເຢັນ. ປາທູຖືກເຢັນກໍກິນບໍ່ໄດ້? ໂດຍ. ຕົກລົງກິນໄດ້ແຕ່ແບບຜົນລະໄມ້ບ້ານເຮົາ ແບບວ່າໜໍ່ໄມ້ບໍ່? ໂດຍ. ແລ້ວກໍເຫັດຫອນ. ເຫັດກໍກິນບໍ່ໄດ້ ເຄື່ອງເປື່ອຍ. ໂອ້ຍ ພີ່ນ້ອງເອີຍ. ກໍບໍ່ໄດ້ກິນຫຼາຍຢ່າງ. ທີ່ໄດ້ກິນນີ້ ກິນຫຍັງໄດ້ແດ່? ໜໍ່ໄມ້ ເຄື່ອງທີ່ມັນແບບບໍ່ມີນ້ຳຫັ້ນນະ ກິນໄດ້. ກັບຂຽດກັບປາກິນໄດ້. ປີ້ງປາ ປີ້ງຂຽດ. ໂດຍ. ໂອ້ ພີ່ນ້ອງເອີຍເນາະ ທໍລະມານແຮງ ພີ່ນ້ອງເອີຍເນາະ. ທຸກກາຍຍັງບໍ່ພໍ ພີ່ນ້ອງເອີຍເນາະ ມາທຸກໃຈພ້ອມ ແລ້ວກໍທຸກຮ່າງກາຍອີກ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ແຮງສ່ຳໃດແຮງຊ້ຳເຕີມ ພີ່ນ້ອງເອີຍເນາະ. ຈື່ເຮົາຢູ່ບໍ່ເຈົ້າ? ຈື່. ຈື່ບໍ່? ໂດຍ. ຊື່ຫຍັງ? ບ່າວນິວ. ໂອ້ ພີ່ນ້ອງເອີຍເນາະ ຈື່ ດຽວນີ້ພໍມາຢ້ຽມດຸຢູ່ດອກ. ວ່າ ກິນໄດ້ແຕ່ປີ້ງປາ ໂດຍ ປີ້ງກົບ ປີ້ງຂຽດໄປເນາະ. ໂດຍ. ປີ້ງຊີ້ນໝູກໍບໍ່ໄດ້. ໝູແຮ່ງໄກ. ພີ່ນ້ອງເນາະ. ສິ່ງທີ່ເຂົາຫ້າມກໍຄືໝູສຳຄັນກວ່າ. ກວ່າໝູສຸດ. ໂດຍ. ເພາະວ່າໝູມີນ້ຳມັນເນາະ. ໂດຍ. ຖ້າວ່າກິນໝູໄປນີ້ ໄຂມັນຈະໄປເພີ່ມບໍ່? ໂດຍ ມັນກໍ ໄກ່ແຮງໂຕສຳຄັນອີກເດ້ເນາະ. ໂດຍ ຂະໜາດກິນມະມ່ວງຊື່ໆ ຍັງຮູ້ສຶກວ່າເຈັບໜັກລະ. ເມື່ອຄືນນີ້ກໍຈົນແທບບໍ່ໄດ້ນອນ. ໂອ້ ໄປກວດຢູ່ບໍ່? ຈັກຊິໄປຈັ່ງໃດເນາະ ມັນບໍ່ມີຫຍັງ ມັນບໍ່ຄິດເຫັນຫຍັງເລີຍ. ເງິນກໍບໍ່ມີ. ໂດຍ ແຖມແມ່ກໍຍັງປ່ວຍອີກ ບໍ່ຮູ້ວ່າຊິໄປ. ພີ່ນ້ອງເອີຍເນາະ ເວົ້າແລ້ວກໍຄ່ອຍນຳ ພີ່ນ້ອງເອີຍເນາະ. ກໍຢູ່ໄປແບບນີ້ແຫຼະ. ເວົ້າງ່າຍກໍມື້ຕາຍກໍຄືມື້ໃດຕິ. ເວົ້າແລ້ວກໍຄ່ອຍນຳ ພີ່ນ້ອງເອີຍເນາະ ປານນີ້ກໍໄດ້. ເປັນໄຂ້ເປັນເຈັບນີ້ ໂອ້ ພີ່ນ້ອງເອີຍເນາະ ເຈັບປວດໃນຮ່າງກາຍນີ້ບໍ່ໃຫ້ເວົ້າເລີຍ. ທຸກສ່ຳໃດຍັງທຸກຕື່ມ ພີ່ນ້ອງເອີຍເນາະ. ເວົ້າຕາມຕົງເລີຍໄດ໋ບາດນີ້ ພີ່ນ້ອງເອີຍເນາະ. ເວົ້າແລ້ວກໍຄ່ອຍ ພີ່ນ້ອງເອີຍເນາະ. ໂດຍ. ໄປຕໍ່ບໍ່ເປັນບາດນີ້ກໍໄດ້. ໂດຍ. ຕອນແລກມາກໍເວົ້າຫຼາຍຢູ່ ມາໄດ້ຟັງບາດນີ້ ໂອ້ ພີ່ນ້ອງເອີຍເນາະ ຄິດຫຍັງບໍ່ອອກບາດນີ້ກໍໄດ້ ຄິດແນວຖາມບໍ່ອອກເລີຍ ພີ່ນ້ອງເອີຍເນາະ. ເພນນີ້ໄດ້ຫຍັງກິນເຂົ້າ? ກິນແຕ່ໜໍ່ໄມ້. ໜໍ່ໄມ້ອີກ? ໂດຍ. ຕາຍ ໄດ້ຊິມີວິຕາມິນອັນນີ້ເລີຍ ພີ່ນ້ອງເອີຍເນາະ. ຍັງເຫຼືອຢູ່ບໍ່ຢາກິນອັນນີ້? ບໍ່ມີ ຍັງໝົດແລ້ວ. ຢາໂຕທີ່ເອົາມາມື້ນັ້ນໝົດແລ້ວ? ໂດຍ. ເອົາເນາະ ຊິໄປເອົາກໍບໍ່ມີເງິນ. ໂດຍ. ເຈັບມື້ຄືນນີ້ເຮັດຈັ່ງໃດຊະ? ກິນຢາຫຍັງມື້ຄືນ? ບໍ່ໄດ້ກິນຢາຫຍັງ ນອນ. ນອນ. ໂດຍ. ນອນຖ້າແຕ່ມັນເຊົາບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ເມື່ອຍໃຈນຳ ພີ່ນ້ອງເອີຍເນາະ. ໃຜບໍ່ເປັນບໍ່ຮູ້ ພີ່ນ້ອງເອີຍ ໂລກອັນນີ້ນະ. ໂດຍ. ປົວກໍບໍ່ເຊົາບໍ່ດີ ພີ່ນ້ອງເອີຍເນາະ. ບໍ່ຮູ້ຈັກຊິປົວລະ ໝົດ 2 ເດືອນລະ 2 ເດືອນເຕັມເລີຍ ທີ່ເປັນມານີ້ໄດ໋. ໂດຍ. ທີ່ເປົ່າມາໃນບ້ານນີ້ກໍໝົດ 2 ເດືອນລະ. ຈັກຫາກຢາຫາກຫຍັງເພິ່ນເອົາໃຫ້ກໍກິນໝົດ ລອງໝົດ ເຮັດໝົດ. ໂດຍ. ບໍ່ເຊົາ. ໂດຍ. ຖືວ່າທາງແພດທາງໝໍເພິ່ນນີ້ ມີວິທີທາງປົວບໍ່? ແຕ່ໄປກວດມື້ນັ້ນກໍມີແຕ່ເພິ່ນບອກໃຫ້ໄປຜ່າຕັດຢູ່ສະຫວັນ ມີແຕ່ເພິ່ນບອກແນວນັ້ນ. ຜ່າຕັດອອກແລ້ວໄດ້? ໂດຍ. ຕ້ອງໃຊ້ງົບເທົ່າໃດຫັ້ນນະ? ອັນນີ້ຍັງບໍ່ຮູ້ ເຂົາບອກວ່າ ແລ້ວແຕ່ມັນເປັນແຮງຫຼືເປັນນ້ອຍຫັ້ນ. ໂອ້ ແຕ່ ເພິ່ນ ຖ້າວ່າມີງົບໃນຕອນນີ້ນະ ຕອນມັນຍັງເປັນຄ່ອຍນີ້ ມີໂອກາດທີ່ວ່າບໍ່ເສຍແພງເນາະ. ໂດຍ ແຕ່ກໍຄືເຂົາບອກວ່າ ຖ້າປ່ອຍໃຫ້ມັນເປັນຫຼາຍປີກໍຈະໃຊ້ຫຼາຍ. ຖ້າຮັກສາ ລວມນີ້ຕອນຍັງຫາແຕ່ 2 ເດືອນນີ້ ອາດຈະບໍ່ເສຍຄ່າໃຊ້ຈ່າຍຫຼາຍ ພີ່ນ້ອງເອີຍເນາະ. ໂອ້ ຄົນຢູ່ບ້ານບ່າວນິວເຫັນ ໂອ້ ຄໍບັກໃຫຍ່ເລີຍ ພີ່ນ້ອງເອີຍເນາະ. ໂດຍ ແຕ່ເວົ້າເຖິງກະດູກກະດ້ຽວແລ້ວ ບໍ່ໝາຍເຖິງກະດູກກະດ້ຽວແລ້ວນະ ພີ່ນ້ອງເນາະ ລາວກໍເສຍໄປແລ້ວ ພີ່ນ້ອງເອີຍເນາະ. ເປັນການໂລກໄທຣອຍແຫຼະ ພີ່ນ້ອງເອີຍເນາະ ຫຼືວ່າໄທບ້ານບ່າວນິວເອີ້ນກະຄໍກິນເລືອດເດີ ພີ່ນ້ອງເນາະ. ໂດຍ ແລ້ວກໍເສຍຊີວິດໄປແລ້ວ ແມ່ເຖົ້ານັ້ນກໍໄດ້ ພີ່ນ້ອງເນາະ. ຖ້າວ່າເນາະ ເຮົາເປັນໃນໄລຍະ 2 ເດືອນ ເຮົາໄປປົວ ໄປຜ່າຕອກຜ່າຕັດ ກໍໃຊ້ງົບບໍ່ຫຼາຍເນາະ. ອັນນີ້ກໍບໍ່ຮູ້ຄືກັນ ທີ່ແມ່ໄປເບິ່ງໃນບ້ານນີ້ ແມ່ກໍບອກວ່າ ໄປເບິ່ງນຳອາຈານ ແມ່ກໍບອກວ່າ ຄັນວ່າປົວທັນກໍທັນ ປົວບໍ່ທັນກໍບໍ່ໄດ້. ອັນນີ້ກໍເຂົາບອກແລ້ວ ກໍຍັງບໍ່ຮູ້ເນາະ ບໍ່ເຊື່ອ. ເຮົາກໍວ່າເລື່ອງຄວາມນີ້ກໍເຊື່ອແດ່ ບໍ່ຢາກເຊື່ອແດ່ແຫຼະເນາະ. ໂດຍ ທີ່ວ່າໄປດູໝໍດູຫຍັງເນາະ ພີ່ນ້ອງເນາະ. ຖ້າວ່າມີເງິນນີ້ກໍປົວໄດ້ເນາະ ເພິ່ນວ່າເນາະ. ໂດຍ ມີໂອກາດທີ່ວ່າກັບມາເປັນປົກກະຕິຄືນ ພີ່ນ້ອງເອີຍເນາະ ຖ້າວ່າມີງົບ ພີ່ນ້ອງເອີຍເນາະ ທີ່ວ່າໄປປົວໄປນີ້ແຫຼະ ພີ່ນ້ອງເອີຍເນາະ. ເວົ້າມາແລ້ວກະ ບ່າວນິວກໍຄອຍນຳເດ້ ພີ່ນ້ອງເອີຍ ເວົ້າເລື່ອງພະຍາດນີ້ ໂອ້ ບໍ່ຢາກໃຫ້ເປັນ ພີ່ນ້ອງເອີຍເນາະ. ແຖມສາວຕິກເພິ່ນກໍເປັນ ພີ່ນ້ອງເອີຍເນາະ ແມ່ເພິ່ນກໍເປັນ ພີ່ນ້ອງເອີຍເນາະ. ໂອ້ຍ ສາລະພັດສາລະເພ ພີ່ນ້ອງເອີຍເນາະ. ຊີວິດແຮ່ງຕົກຕ່ຳ ສ່ຳໃດແຮ່ງເອົາຕື່ມເນາະ ພີ່ນ້ອງເນາະ. ທຸກຍາກຍັງບໍ່ພໍ ພີ່ນ້ອງເອີຍເນາະ ຍັງມາເຈັບກາຍເຈັບໃຈອີກ ພີ່ນ້ອງເອີຍເນາະ. ນອນກໍບໍ່ຢາກນອນຫຼັບປານໃດແຫຼະ ພີ່ນ້ອງເອີຍ ຄິດນຳພະຍາດເນາະ ແມ່ນບໍ່? ໂດຍ ກໍຢາກນອນຫຼັບຍາກແດ່ແຫຼະເນາະ. ເວົ້າແລ້ວກໍຄອຍນຳ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຜູ້ຫຼັກຜູ້ໃຫຍ່ທ່ານໃດທີ່ວ່າສົງສານເມດຕາສາວຕິກເນາະ ພີ່ນ້ອງເນາະ ເພິ່ນກໍຢາກປົວແຫຼະເນາະ. ໂດຍ ຢາກຜ່າຕອກຜ່າຕັດເນາະ. ໂດຍ ເຈັບກໍຢ່າມັນເນາະ. ໂດຍ ຄະແນນວ່າເຈັບເທື່ອດຽວແລ້ວເຊົາເລີຍເນາະ. ໂດຍ ຖ້າວ່າມີງົບກະ ດີກວ່າທີ່ແບບຢູ່ແບບນີ້ ທັງເມື່ອຍທັງເຈັບ. ເວົ້າງ່າຍກະເວົ້າຂໍໂທດນຳເດີພີ່ນ້ອງເດີ ຢູ່ຖ້າມື້ຕາຍຊະພີ່ນ້ອງເອີຍເນາະ. ໂດຍ ເວົ້າງ່າຍໆ ວ່າແບບນີ້ຊະພີ່ນ້ອງເອີຍເນາະ. ບໍ່ແມ່ນວ່າບາດນີ້ຊິໄປເວົ້າໃສ່ເນາະ ໃສ່ເອື້ອຍເພິ່ນເນາະພີ່ນ້ອງເນາະ. ເວົ້າແບບຕາມຕົງພາສາໄທບ້ານເຮົາໂລດແຫຼະພີ່ນ້ອງເອີຍເນາະ. ໂດຍ ກະບາດນີ້ກະ ໂອ້ ສົງສານເມດຕາພີ່ນ້ອງເອີຍເນາະ. ຢາກຊ່ວຍຢາກຊ່ອຍຢູ່ ແຕ່ກໍກຳລັງບາດນີ້ກໍບໍ່ເຖິງພີ່ນ້ອງເອີຍເນາະ ຊິວ່າຊ່ອຍທາງນີ້ກໍໄດ້. ມີແຕ່ບາດນີ້ກໍ ໂອ້ຍ ນີ້ແຫຼະ ຜູ້ຫຼັກຜູ້ໃຫຍ່ໃຈດີເພິ່ນ ທີ່ຜູ້ເພິ່ນເມດຕາເນາະພີ່ນ້ອງເນາະ ຊ່ວຍຢາກຊ່ອຍກັນມາ ບາດນີ້ກໍ ໂອ້ ໂຄດຍິນດີເລີຍພີ່ນ້ອງເອີຍເນາະ ເຄສນີ້. ບາດນີ້ກໍອີ່ຕົນເອື້ອຍເພິ່ນພີ່ນ້ອງເອີຍເນາະ ທີ່ວ່າເປັນໂລກພະຍາດ ໂອ້ຍ ເຮືອນຊານບ້ານຊ່ອງກໍເປັນແບບນີ້ແຫຼະພີ່ນ້ອງເອີຍເນາະ. ຕອນນີ້ກໍເຄີຍເຂົ້າມາຖ່າຍຢູ່ເທື່ອໜຶ່ງພີ່ນ້ອງເອີຍເນາະ ກັບເອື້ອຍເພິ່ນ ທີ່ວ່າທາງອ້າຍເພິ່ນກໍເຂົ້າມາຖ່າຍຢູ່ພີ່ນ້ອງເອີຍເນາະ. ໂອ້ ເວົ້າແລ້ວກໍຄອຍນຳພີ່ນ້ອງເອີຍເນາະ. ຕອນນັ້ນບາດນີ້ເຂົ້າມາຖ່າຍກໍ ໂອ້ ຄືວ່າເອື້ອຍເພິ່ນກໍຍັງໄປກວດໄປນັ້ນນີ້ແລ້ວ ບາດນີ້ກໍຍັງບໍ່ໄດ້ອຸກໃຈ ຍັງບໍ່ໄດ້ຄິດຫຼາຍປານນີ້ພີ່ນ້ອງເອີຍເນາະ. ມາຮອບນີ້ກໍ ໂອ້ຍ ເປັນເຫັນໃຈເອື້ອຍເພິ່ນຫຼາຍພີ່ນ້ອງເອີຍເນາະ. ມັນເຈັບມາປ່ວຍມັນແບບນີ້ ແຖມແມ່ກໍຍັງປ່ວຍອີກພີ່ນ້ອງເອີຍເນາະ. ເປັນຈັ່ງໃດ ໄດ້ດອກໄຟໂຊລາເຊວ ອ້າຍເພິ່ນບໍ່ຊື້ມາໃຫ້? ໂດຍ ໃຜຊື້ມາໃຫ້? ບ່າວຍາວ. ບ່າວຍາວ. ໂດຍ ແຈ້ງແລ້ວເນາະບັດນີ້ເນາະ. ໂດຍ ໄຄຢູ່ ໄຄຢູ່. ນີ້ແຫຼະ ຫຼັກໆ ເພິ່ນກໍຢາກໄດ້ເງິນປົວເພິ່ນເອງນີ້ແຫຼະພີ່ນ້ອງເອີຍເນາະ. ຢາກໄດ້ງົບມາປົວເພິ່ນ ຜ່າຕັດເພິ່ນ. ເພິ່ນຄາດການແມ່ນຢູ່ບໍ່ ປະມານເທົ່າໃດ? ກໍຫຼາຍຢູ່ ເພິ່ນບໍ່ບອກວ່າປະມານເທົ່າໃດ ແຕ່ມີແຕ່ເຂົາບອກວ່າຊິໄປບໍ່, ຄັນຊິໄປກໍຊິສົ່ງໄປທາງໂຮງໝໍແຂວງ ກໍເລີຍຕັດສິນໃຈວ່າເງິນບໍ່ພໍ ໄປບໍ່ໄດ້. ເວົ້າເລື່ອງຜ່າຕັດມັນກໍບໍ່ຢາກຕ່ຳແຫຼະ 2-3 ໝື່ນເນາະ ຄະແນນວ່ານ້ອຍກໍເນາະ. ໂດຍ. ພີ່ນ້ອງເອີຍ ຜ່າຕັດ ມີແຕ່ເພິ່ນບອກວ່າມີແຕ່ເຮັດແລ້ວ ແລ້ວມີແຕ່ບອກເທື່ອດຽວ ມີແຕ່ຄົນຢູ່ພຸ້ນມີແຕ່ຕັດເອົາ ແຕ່ຢູ່ນີ້ເຂົາບໍ່ບອກລາຄາເນາະ. ເຮົາກໍບໍ່ມີເງິນໄປກໍບໍ່ໄປ. ກໍໄປແລ້ວກໍຄືວ່າແຫຼະພີ່ນ້ອງເອີຍເນາະ ໄປໜ້ອຍໜຶ່ງກໍຕ້ອງໄດ້ໃຊ້ເງິນພີ່ນ້ອງເອີຍເນາະ. ໂດຍ ຄ່າຢູກຄ່າຢາກໍຢາກແພງແດ່ພີ່ນ້ອງເອີຍ. ເພິ່ນວ່າໂຮງໝໍແຂວງບ້ານເຮົານີ້ກໍເຮັດໄດ້ເນາະ. ຜ່າຕັດໃນຄໍເລີຍບໍ່ ໃນ ໂດຍ ກໍຢາກມີຄວາມສ່ຽງສູງຢູ່ເນາະ. ເພິ່ນວ່າມີບໍ່ ຄວາມສ່ຽງສູງບໍ່? ບໍ່ໄດ້ຖາມຫຼາຍຢ່າງ ມີແຕ່ກໍບໍ່ຢາກຖາມຫັ້ນນະ ແບບເຮົາບໍ່ມີເງິນ ບໍ່ມີເງິນ ແລ້ວກໍ ໂດຍ ນີ້ເນາະ ເງິນບໍ່ພໍ ແລ້ວກໍເລີຍບໍ່ຢາກຖາມເຂົາຫຼາຍ ມີແຕ່ເຂົາເວົ້າຢ່າງດຽວວ່າຊິສົ່ງໄປໂຮງໝໍໃຫຍ່. ກໍເລີຍແມ່ກໍເລີຍແບບບໍ່ມີເງິນ ກໍເລີຍພາເມືອ ຕັດສິນໃຈບໍ່ໄປ. ໂດຍ ຄືວ່າເນາະພີ່ນ້ອງເນາະ ແບບວ່າເຮົາກໍບໍ່ມີເງິນແດ່ ແລ້ວກໍຊິຖາມຫຍັງເພິ່ນຫຼາຍກໍເກງໃຈເພິ່ນເນາະ ໂດຍ ພີ່ນ້ອງເນາະ. ຖາມແລ້ວວ່າ ຄືແບບວ່າຄົນເຮົາຖາມແລ້ວບໍ່ເຮັດ ແລ້ວກໍເກງໃຈເພິ່ນແດ່ຫັ້ນນະ ໂດຍ ພີ່ນ້ອງເອີຍເນາະ. ເລື່ອງຢາກດີກໍຢາກດີແຫຼະພີ່ນ້ອງເອີຍເນາະ. ຈັ່ງໃດເງິນຄຳເຮົາທຸກຍາກຊະພີ່ນ້ອງເອີຍເນາະ. ແມ່ເຈົ້າປ່ວຍເປັນໂລກຫຍັງ ເປັນພະຍາດຫຍັງ? ອັນນີ້ກໍເປັນຫຼາຍຢ່າງ ແມ່ກໍປົວຢູ່ນາ ບໍ່ໄດ້ເມືອເລີຍ. ບໍ່ໄດ້ມາເຮືອນເລີຍ ລຸກມາບໍ່ໄດ້ເລີຍ. ໂດຍ. ໂອ້ ເຈົ້າຢູ່ຜູ້ດຽວບໍ່? ກັບນ້ອງ ເມືອນອນເຮືອນກັບນ້ອງ. ອັນນີ້ກໍແມ່ກໍເມື່ອຍນຳແມ່ ຢາກຊ່ອຍແມ່ກໍບໍ່ຮູ້ຈັກຊິຊ່ອຍຈັ່ງໃດ. ຕົວເອງກໍຍັງເອົາຕົວບໍ່ລອດຢູ່. ໂດຍ. ເຈັບກໍນອນໄຫ້ ແຕ່ວ່ານອນຫັ້ນ ຢາກຊ່ອຍແມ່ກໍຊ່ອຍບໍ່ໄດ້. ໂດຍ ຢາກຊ່ອຍແມ່ກໍຊ່ອຍບໍ່ໄດ້. ໂດຍ. ເຮົາກໍຍັງເອົາໂຕບໍ່ລອດແລ້ວເນາະ. ໂດຍ ແມ່ກໍແບບຄິດອາຍໝູ່ ກໍເລີຍບໍ່ຢາກມາເຮືອນຫັ້ນນະ ແບບມາກໍບໍ່ໄດ້ເຮັດຫຍັງ. ແບບນອນຢູ່ພຸ້ນ ແມ່ບອກວ່າຖ້າຕາຍກໍຕາຍຢູ່ນີ້ແຫຼະ ແຕ່ບໍ່ຮູ້ວ່າຈັກລູກຈັກແມ່ຊິຕາຍກ່ອນກັນ. ອັນນີ້ກໍຍັງບໍ່ຮູ້. ໂດຍເນາະ ຄ່ອຍເລີຍບາດນີ້ກໍໄດ້ ເວົ້າມາບາດແຮງຄັກກວ່າເກົ່າ. ຊິວ່າແນວໃດພີ່ນ້ອງເອີຍເນາະ ຕັດເລີຍບາດນີ້ກໍໄດ້ພີ່ນ້ອງເນາະ ຕິດຕໍ່ບໍ່ໄດ້ ລູກເປັນແລ້ວຍັງບໍ່ພໍ ຍັງມາຕື່ມແມ່ອີກເນາະ. ໂດຍ. ລູກຢາກຊ່ອຍແມ່ກໍໄດ້ແຕ່ແນມເບິ່ງພີ່ນ້ອງເອີຍເນາະ. ໂດຍ ລູກຕົວເອງ ເອົາຕົວເອງກໍຍັງບໍ່ລອດຫັ້ນນະພີ່ນ້ອງເອີຍເນາະ. ເຄີຍຄິດນ້ອຍໃຈບໍ່ວ່າ ໂອ້ ເຮົາເກີດມາຊາດດຽວຄືມາເປັນແນວນີ້ແທ້? ໂດຍ ຄິດ ແຕ່ຄວາມຈິງຢາກໃຫ້ແບບ ບໍ່ຢາກໃຫ້ພໍ່ກັບແມ່ເຮັດຫຍັງ ບໍ່ຢາກໃຫ້ພໍ່ກັບແມ່ລຳບາກ ຂ້ອຍຢາກເຮັດເພື່ອແມ່ທຸກຢ່າງ ແຕ່ຂ້ອຍເຮັດບໍ່ໄດ້. ພີ່ນ້ອງເອີຍເນາະ. ໂອ້ ບັດນີ້ກໍຄ່ອຍນຳເລີຍພີ່ນ້ອງເອີຍເນາະ. ນ້ອງເອື້ອຍເພິ່ນກໍນັ້ນແຫຼະພີ່ນ້ອງເອີຍເນາະ ພີ່ນ້ອງກໍອາດຈະຮູ້ໆກັນເນາະພີ່ນ້ອງເນາະ. ແນວ ວັນນີ້ຂໍໂທດຂໍອະໄພນຳເດີເອື້ອຍເດີເນາະ ທີ່ຖາມເກີນເນາະ. ກໍນ້ອຍໃຈເລີຍເນາະ ວ່າເຮົາເກີດມາຊາດນີ້ກໍ ໂອ້ ຄືມາມີບັນຫາຫຼາຍຢ່າງແທ້ເນາະ. ໂດຍ. ເນາະ ເດີນທາງໄປຕໍ່ແລ້ວບັດນີ້ກໍໄດ້ເນາະ ເນາະ. ໄດ້ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໜຶ້ງມາແຕ່ນາແລ້ວ. ໂດຍ. ເນາະ ຄ່ອຍນຳພີ່ນ້ອງເອີຍເນາະ ບາດນີ້ກໍໄດ້. ແມ່ເຈົ້ານອນຢູ່ນາເລີຍບໍ່? ໂດຍ. ເຈົ້າກິນແຕ່ໜໍ່ໄມ້ແບບພຽວໆນີ້ບໍ່? ເຈົ້າກິນໜໍ່ໄມ້ກະ? ໂດຍ. ກິນໜໍ່ໄມ້ກະຕົ້ມເອົາ ບໍ່ໄດ້ແບບ ບໍ່ໄດ້ແກງໃສ່ຢາໜອກຢານາງ. ຕົ້ມລະ ແຈ່ວຫຍັງກໍບໍ່ໄດ້ຈ້ຳເລີຍ? ກິນລ້າໆນີ້ ໂດຍ ພຽວໆເລີຍ. ໂດຍ. ຂະໜົມນີ້ກິນໄດ້ບໍ່ ຂະໜົມ? ກິນໄດ້ ຂະໜົມ. ແບບຂະໜົມຈຳພວກຂອງຫວານນີ້ ແບບ ເຄື່ອງແບບເຄື່ອງທອດຫັ້ນກິນບໍ່ໄດ້. ໄດ້ ແຕ່ມີທອດນ້ຳມັນໄດ້. ໂດຍ. ນ້ຳມັນຫັ້ນກິນບໍ່ໄດ້. ແຕ່ວ່າທອດເອົາໄດ້. ທອດກິນບໍ່ໄດ້ ນ້ຳມັນ. ເອີ ຄະແນນວ່າໂດນັດແບບເຂົາອົບເອົານັ້ນນີ້ລະໄດ້ ຂະໜົມ ໂດຍ ຂອງນົມໄຂ່. ໂດຍ ແບບນີ້ຫັ້ນໄດ້ ແບບຂະໜົມປຽງຫັ້ນໄດ້. ໂດຍ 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 ເອົາເນາະ ບັດນີ້ກໍຊິບໍ່ຖາມເລື່ອງນັ້ນຫຼາຍເນາະພີ່ນ້ອງເນາະ ຢ້ານເອື້ອຍເພິ່ນຄ້ອຍນັ້ນນີ້ຫັ້ນນະພີ່ນ້ອງເອີຍເນາະ. ບ່າວນິວຂະໜາດວ່າບໍ່ເກີດກັບໂຕບ່າວນິວເອງເດ້ພີ່ນ້ອງເອີຍເນາະ ກໍຍັງເຂົ້າໃຈ ກໍຍັງຄ້ອຍນຳພີ່ນ້ອງເອີຍເນາະ ນ້ຳຕາກ້ຳໜ່ວຍນຳຊະພີ່ນ້ອງເອີຍເນາະ ວ່າແນວນີ້ຊະ. ມາເວົ້າແລ້ວກໍອີ່ຕົນສົງສານພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ. ເອົາລະ ຢ່າຫ່າງເນາະພີ່ນ້ອງເນາະ. ບັດນີ້ກໍຊິໄດ້ຈົບຄລິບໄວ້ກ່ອນເດີພີ່ນ້ອງເດີເນາະ. ວັນນີ້ເຂົ້າມາຢ້ຽມເອື້ອຍເພິ່ນພີ່ນ້ອງເອີຍ ບໍ່ເຂົ້າມາຫຼາຍມື້ຫຼາຍວັນແລ້ວ. ກະເຮັດຈັ່ງໃດກະໃຫ້ເອື້ອຍສູ້ໆເດີ. ໂດຍ. ເຮັດຈັ່ງໃດສູ້ໄວ້ກ່ອນ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍມາກະ ວັນນີ້ມາແຈ້ງເນາະ. ແລ້ວກະຍິນດີເດີຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ໝົດທຸກທ່ານເນາະພີ່ນ້ອງເນາະ ທີ່ຊ່ອຍມາທາງບ່າວນິວກໍຕາມ ແລ້ວກະຊ່ອຍມາທາງອ້າຍເພິ່ນກໍຕາມເນາະພີ່ນ້ອງເນາະ. ຖ້າວ່າພີ່ນ້ອງໄດ້ເຫັນທາງຄລິບບ່າວນິວແລ້ວ ກໍຢາກຊ່ອຍທາງໄອດີ ໃຫ້ໄອດີເຂົ້າມາມອບກໍບໍ່ເປັນຫຍັງເນາະພີ່ນ້ອງເນາະ. ຍິນດີເດີພີ່ນ້ອງເດີ ຍິນດີຍົກມືຍິນດີນຳພີ່ນ້ອງເອີຍເນາະ ຍົກມືສາທຸນຳເດີພີ່ນ້ອງເດີ ທີ່ຢາກຊົດຢາກຊ່ອຍເອື້ອຍເພິ່ນພີ່ນ້ອງເອີຍເນາະ. ວັນນີ້ກໍຍົກມືນຳພຸ້ນແຫຼະພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍເນາະ ວັນນີ້ໄດ້ຈົບຄລິບໄວ້ກ່ອນເດີພີ່ນ້ອງເດີ. ເອີ ສະບາຍດີ. ບາຍບາຍ ສູ້ໆ. ໂດຍ.